ຊິໄດ້ໄປນະມັດສະການພະເຈົ້າໃນວັນນີ້. ເຈົ້າເວົ້າແທ້ ມື້ນີ້ຂ້ອຍກໍມີຄວາມສຸກຄືກັນເອື້ອຍນຸ້ຍ ທີ່ວ່າເຫັນໜ້າເອື້ອຍນຸ້ຍຕອນເຊົ້ານີ້ ເຊົ້າມື້ນີ້. ແມ່ນແຫຼະ. ເອື້ອຍນຸ້ຍ ມື້ນີ້ເຮົາໄປນະມັດສະການ ໄປເຕັ້ນລຳກັບພະເຈົ້າສຸດຈິດສຸດໃຈບໍ່? ແມ່ນ ເອົາສຸດໆເລີຍເດີ. ໂອ້ຍ ດີໃຈ ດີໃຈ. ໂອ້ຍ ເອື້ອຍນຸ້ຍ ເອື້ອຍນຸ້ຍ ເອື້ອຍນຸ້ຍຮູ້ບໍ່? ເອື້ອຍນຸ້ຍນັ້ນຕ້ອງປິດສຽງໂທລະສັບ ຫຼືວ່າປິດເຄື່ອງເລີຍກໍໄດ້ ເພື່ອວ່າບໍ່ເປັນການລົບກວນການນະມັດສະການຂອງພະເຈົ້ານຳກັນໃນເຊົ້າວັນນີ້. ຊິປິດແຕ່ເຊົ້າເລີຍ ເອື້ອຍລືມນະ. ໂອເຄ ເອື້ອຍນຸ້ຍປິດແລ້ວເນາະ. ປິດແລ້ວ. ໂອເຄ ໄປ ໄປ ໄປ. ພີ່ນ້ອງ ກ່ອນທີ່ເຮົາຈະເຂົ້າສູ່ການນະມັດສະການພະເຈົ້ານຳກັນ ຂໍໃຫ້ພີ່ນ້ອງນັ້ນຈະກຽມຈິດ ແລະ ກຽມໃຈເນາະ ໃນການທີ່ເຮົານັ້ນຈະນະມັດສະການພະເຈົ້າສຸດຈິດສຸດໃຈຂອງເຮົາວັນນີ້ ແລະ ອີກສິ່ງໜຶ່ງຄື ເຮົານັ້ນຢ່າໄດ້ລືມໃນການທີ່ເຮົານັ້ນຈະປິດສຽງໂທລະສັບ ຫຼືວ່າເຮັດເປັນລະບົບສັ່ນກໍໄດ້ເນາະ ເພື່ອວ່າເຮົານັ້ນຈະໃຫ້ກຽດພະຜູ້ເປັນເຈົ້ານຳກັນຂອງເຮົາໃນເຊົ້າວັນນີ້. ແລະ ພີ່ນ້ອງກຽມພ້ອມແລ້ວບໍ່ ໃນການທີ່ຈະມານະມັດສະການພະເຈົ້ານຳກັນ? ພ້ອມກັນເລີຍ. ບຶນ ບຶນ ບຶນ.